ສະບາຍດີເນາະ ຕອນນີ້ກະຂ້ອຍກະໄດ້ຢູ່ທີ່ບ້ານຂ້ອຍເອງ ທີ່ບ້ານນາຍົມ ເມືອງວິລະບູລີ ແຂວງສະຫວັນນະເຂດ. ມື້ນີ້ກະຊິພາໄປເລາະແຖວບ້ານໆນີ້ແຫຼະ ຊິພາໄປເບິ່ງນາແຊງ ແລ້ວກະຜັກທີ່ບ້ານ ຢູ່ແຖວບ້ານຂ້ອຍປູກນີ້ ແມ່ນໃຜດອກ ແມ່ຂ້ອຍເອງປູກ. ທີ່ນີ້ກະເປັນເຮືອນຂອງຂ້ອຍ. ດຽວຊິພາເຈົ້າເບິ່ງຜັກເນາະ ຜັກຢູ່ສວນນີ້ແປັບດຽວ. ນີ້ກະເປັນເຮືອນຂ້ອຍ. ພາໄປເລາະບໍລິເວນແຖວນີ້ກ່ອນ ແຖວເຮືອນນີ້ກ່ອນ. ນີ້ເປັນເລົ້າເຂົ້າ ແຕ່ເຫິງບໍ່ໄດ້ມາບ້ານເຮີ້ຍ ແປກຫູແປກຕາລະ. ແຖວນີ້ກະເປັນຕົ້ນໝາກມ່ວງ ແລ້ວກະຕົ້ນໝາກພ້າວ. ແລ້ວກະທາງພຸ້ນກະຈະເປັນນາແຊງ ທາງພຸ້ນ ທາງດົງພຸ້ນນະ ທາງດົງພຸ້ນ ທາງພຸ້ນຈະເປັນນາແຊງ ແລ້ວກະສວນຜັກເຂົາຫຼາຍໆ ຊີວິດຂອງຄົນບ້ານນອກ. ດຽວຊິພາໃຫ້ເບິ່ງຜັກຢູ່ໂຊນນີ້ແປັບດຽວ. ໂອ້ ໄດ້ ປາກເຊພັດມັນໄດ້ຜູ້ຮັບ ໂລໜຶ່ງ 1500. ຈັກມື້ໄດ້ໄຖນານີ້? ຮະ? ຈັກມື້ໄດ້ໄຖນານີ້? ໄຖນານີ້ ນາ 2 ເຮັກຕາ. ໂອ້ ນາແຊງເຮົາ ບ້ານເຮົາຫຼາຍເພິ່ງປີນີ້ເນາະ. ໂອ້ ຫຼາຍກວ່າ ເບິ່ງພຸ້ນ ຄືວ່າປີນີ້ແຫຼະຫຼາຍ ເຮັດປະຫວັດດ້ວຍນະ. ນ້ຳ ມີຫຼາຍເດີ ມື້ນີ້ກິນເຂົ້າ ແມ່ນວ່າພໍດັບພໍດີ. ຢູ່ຟາກເຊກະຫຼາຍນາແຊງນີ້ເນາະ. ໂຍ ຈົນພຸ້ນແຫຼະ ຟາກເຊແລ້ວກວ້າງເນາະ. ຢູ່ດຽວໄດ໋ ຢູ່ດຽວບໍ່? ອັນນີ້ກະພຸ້ນ ຂອງນ້ອງທົມພຸ້ນນະ ນີ້ນະ ນີ້ນະ. ເຈົ້າຂອງນາເລີຍ ຫຼືວ່າຜູ້ອື່ນເຮັດນີ້? ຜູ້ອື່ນນີ້ ເຈົ້າຂອງນານີ້. ເບິ່ງທາງເພິ່ນກວ້າງຂະໜາດນາ ມັນມີໄວເນາະ ຄັນ ແຕ່ເກົ່າມັນເຄີຍເຮັດໄດ້ຢູ່ນີ້ເນາະ ນາແຊງເນາະ ຢູ່ນີ້ເນາະ. ຮະ? ຢູ່ນີ້ມັນເຄີຍເຮັດໄດ້ແຕ່ເກົ່າເນາະ. ເຮັດປີນີ້ ເຮົາກະມີແຫຼະໃນທໍ່ເດ້ ເອົາທໍ່ເຮົານີ້ ຊື້ທໍ່ CVC ເຊີ ຢູ່ໝູ່ເອັດເພິ່ນໂຕຄືຜາ. ແລະຕອນນີ້ກະເຮົາກະຢູ່ທີ່ ໂອ້ ຢູ່ທີ່ກັບມິດສະຫາຍເກົ່າ ມິສເຕີຊິວ ຢູ່ເຮືອນມິສເຕີຊິວຕົວນີ້. ເບິ່ງຊິກຳລັງປ້ອງກັນຕົ້ມໝີ່ຂອງບ້ານນອກ ເບິ່ງແຫຼະນີ້. ໂອ້ຍ ມີຄືຢູ່ໃນເມືອງນະ ມີຄືຢູ່ໃນເມືອງ ໃນເມືອງເຮົານີ້ ໝໍ້ສຸກີ້ແມ່ນ ໝໍ້ສຸກີ້ ດັງໄຟອັນນີ້ ຄັກຂະໜາດອັນນີ້. ເບິ່ງບໍລິເວນເຮືອນມິສເຕີຊິວເພິ່ນ ເພິ່ນສະພາບນີ້ແຫຼະຊີວິດບ້ານນອກ. ເບິ່ງໝາ ຜູ້ ແມ່ນ ນີ້ເບິ່ງໝາເພິ່ນ ອົບກິນນະຊິວເຮີ້ຍ ອົບບໍ່? ເອົານານີ້ ຜູ້ ໂອ້ຍ ແຕ່ເຫິງບໍ່ໄດ້ມາບ້ານເວີຍ. ຕີໝາຕີແມວບໍ່ໄດ້. ເບິ່ງເພິ່ນພຸ້ນ ຢູ່ເທິງພຸ້ນ. ນີ້ແຫຼະຕົ້ມໝີ່ເຮົາ ຖ່າຍໃຫ້ເບິ່ງຊື່ດອກນີ້ກະ ເອົາລົງຢູທູບ ເພິ່ນເບິ່ງນຳຫຼາຍຄົນແດ່ ຊີວິດບ້ານນອກ. ຕົ້ມໝີ່ມັນເປັນຈັ່ງໃດ? ຢູ່ ຖ້າໃຜກິນ ນີ້ຢູ່ບ້ານນອກເຮົາ ຕ່າງໃດ ມີການວ່າຊື້ໄດ້ກະເຈີ ຄືນ້ຳມັນຈະຫຼາຍ. ຕົ້ມໝີ່ຄັກບໍ່? ຄັກຂະໜາດ. ກິນຜັກ. ແລ້ວເຮົາຊິໄປເບິ່ງແຖວນາແຊງ ແຖວອ້ອມຂ້າງໆນີ້ກ່ອນ. ໄປ ບໍ່ເຄີຍໄປ. ວ້າ ໄມ່ທຳມະດາເວີຍ ບ່ອນຫຼິ້ນໂທລະສັບນີ້ສັນຍານດີຢູ່ນີ້. ໂອ້ ຄັກຂະໜາດນາເພິ່ນເຮັດ. ນີ້ກໍເປັນນາແຊງ ນາແຊງທີ່ເຂົາເຈົ້າເຮັດຢູ່ບ້ານຂ້ອຍ. ເບິ່ງພຸ້ນ ໂອ້ ຫຼາຍນ້ຳ ນ້ຳເຟື້ອ ມັນເທົ່າໃດເຮັກຕາ 10 ປາຍເຮັກຕາ ແຕ່ພຸ້ນເໜືອພຸ້ນຮອດໃຕ້. ໂອ້ ເລົ້າເຂົ້າເນາະ ເຮັດໃໝ່ມານີ້ ຄັກໆໆ. ນີ້ ຜູ້ ຄັກຂະໜາດນະ ບ່ອນນອນຫຼິ້ນເຟສ ຫຼິ້ນໂທລະສັບເພິ່ນຢູ່ນີ້ ລົດໄຖ. ນີ້ເປັນຢູ່ບ້ານນາຍົມເດີນີ້ເດີ ຢູ່ບ້ານນາຍົມ ເມືອງວິລະບູລີ ແຂວງສະຫວັນນະເຂດ ເປັນບ້ານນອກຊົນນະບົດ ບ້ານເກີດຂ້ອຍເອງຢູ່ນີ້. ເບິ່ງ ມັນເກີດພໍ່ກູພ້ອມເດ້. ເບິ່ງເຫີນ ເອີຍ ເບິ່ງໄຟ ໂອ້ ຄັກໆໆ. ດຽວຊິຂຶ້ນເຮືອນກ່ອນ ຊິຂຶ້ນເຮືອນເພິ່ນນະ. ນີ້ລະ ນີ້ຢູ່ ນີ້ແຫຼະ ເຮືອນຊີວິດບ້ານນອກເຮົາ. ດຽວຊິເຂົ້າໄປເບິ່ງໃນ. ໂອ້ ນາຍເນາະ ກິນເບຍບໍ່ນີ້? ກິນບໍ່? ກິນເຫຼົ້າບໍ່? ໂອ້ ມີໃຜກິນແຫຼະ. ກິນບໍ່ເບຍນີ້? ຍອມແລ້ວ ຍອມ ຍອມ ຍອມ. ຍັງຢູ່ ໂອ້ ຍັງຢູ່ນະ. ຄືນນີ້ກິນກັບໝົດຢູ່ ຄືນນີ້ ເອີ ສອງຄົນ ເນີເຕັງທັງສາມຄົນ ຍັງຢູ່. ຍ້ອນຍຸກໄປ 10 ປີ. ໂອ້ ຍອມແລ້ວ ກິນເບຍກິນເຫຼົ້າປຸບຍອມ. ອ້າວ ມຶງກໍຈະໄປເຮີ້ຍ ສະດອງກະພັດ ຫຼິ້ນນຳໝູ່ແຫຼະ. ເອີ ຊັ້ນເຫັນນະ ດຽວຈັກໜ້ອຍຂ້ອຍຊິພາໄປ ເຈົ້າໄປເບິ່ງອັນນາແຊງຢູ່ແຖວສວນຜັກເຂົາ.